ເກີດອີ່ຫຍັງຂຶ້ນ? ລະດັບຜູ້ນຳທຸກລະດັບຂັ້ນຂອງຫວຽດນາມ ເຂົ້າມາຢ້ຽມຢາມພົບຜູ້ນຳລາວຢູ່ທີ່ນະຄອນຫຼວງວຽງຈັນ ແບບຮີບດ່ວນ ມາກັນທັງນາຍົກ ທັງປະທານາທິບໍດີກະມານຳ. ທັກທາຍສະບາຍດີ FC ແຟນຄລັບ, ພວກເຮົາມາຕິດຕາມການເຄື່ອນໄຫວເນາະ ຕ່າງປະເທດທີ່ເຂົ້າມາຢ້ຽມຢາມລາວຂອງພວກເຮົາ, ນັ້ນກະຄືປະເທດຫວຽດນາມ ອ້າຍນ້ອງ. ຄັນຖ້າກໍລະນີວ່າມາປົກກະຕິກະບໍ່ເປັນຫຍັງ, ແຕ່ອັນນີ້ເນາະ ທັງນາຍົກລັດຖະມົນຕີກະມາເນາະ ແລ້ວກະມີທັງ ອັນນ່າ ເຂົາເອີ້ນວ່າລັດຖະມົນຕີກະຊວງປ້ອງກັນປະເທດກໍມາ, ລວມທັງນາຍົກ ປະທານປະເທດ, ຄືສອງປະເທດນີ້ເອົາມາທຸກລະດັບຂັ້ນ ມາພົບປະ ແລ້ວມີການເຊັນສັນຍາກັນຫຼາຍສະບັບ ຫຼາຍໂຄງການ ທີ່ຕໍ່ນີ້ໄປໜ້າ ລາວຫວຽດນາມ ປຽບສະເໝືອນປະເທດດຽວກັນ ຄັນຊິເວົ້າ. ດັ່ງກັບບົດເພງທີ່ລາວ ແລະ ຫວຽດນາມເຄີຍແຕ່ງຮ່ວມກັນໄວ້ວ່າເນາະ ປຽບສອງແຂນຂາຂອງຄົນຜູ້ດຽວ. ຄັນຫວຽດນາມເປັນຂາຂວາ ລາວກໍເປັນຂາຊ້າຍ, ຫວຽດນາມເປັນແຂນຊ້າຍ ລາວກໍຈະເປັນແຂນຂວາ, ແຕ່ວ່າມີຮ່າງ ເນາະ ມີຊີວິດຂອງຄົນຄົນດຽວກັນ. ທ່ານຜູ້ຊົມ FC ແຟນຄລັບ, ຄຳນີ້ນີ້ເຂົາເອີ້ນວ່າບໍ່ເກີນຄວາມເປັນຈິງເນາະ, ບໍ່ເກີນຈິງ ທີ່ວ່າລາວຫວຽດນາມປຽບສອງແຂນຂາຂອງຄົນຜູ້ດຽວ. ລາວປະຕິບັດແນວໃດ ຫວຽດນາມກໍປະຕິບັດແບບນັ້ນ, ມີອັນໃດກໍແບ່ງປັນກັນ. ຢາກໃຫ້ທຸກຄົນໄປເບິ່ງພາບບັນຍາກາດປະທານປະເທດຕ້ອນຮັບການມາຢ້ຽມເຢືອນປະທານປະເທດຂອງ ສສ ຫວຽດນາມ ຈະເປັນແນວໃດ, ໃຫ້ທຸກຄົນໄປຊົມພາບບັນຍາກາດນີ້ຈາກໂທລະພາບກອງທັບ. ຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ເດີນທາງມາຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ພິທີຕ້ອນຮັບສະຫາຍ ໂຕເລິມ ແລະ ຄະນະຢ່າງເປັນທາງການ ໄດ້ຈັດຂຶ້ນຢ່າງອົບອຸ່ນ ແລະ ສົມກຽດ ໃນຕອນເຊົ້າຂອງວັນທີ 5 ກຸມພາ 2026 ທີ່ທຳນຽບປະທານປະເທດ, ໂດຍການຕ້ອນຮັບຂອງສະຫາຍ ທອງລຸນ ສີສຸລິດ ແລະ ຄະນະ. ຫຼັງຈາກນັ້ນ, ສອງສະຫາຍເລຂາທິການໃຫຍ່ລາວ ແລະ ຫວຽດນາມ ໄດ້ນຳພາຄະນະຜູ້ແທນຂັ້ນສູງຂອງສອງປະເທດພົບປະສອງຝ່າຍຢ່າງເປັນທາງການ. ໃນໂອກາດນີ້, ສອງຝ່າຍໄດ້ແຈ້ງສະພາບການພາຍໃນທີ່ພົ້ນເດັ່ນຂອງປະເທດຕົນໃຫ້ກັນຊາບ, ພ້ອມທັງໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດຂອງການພັດທະນາເສດຖະກິດສັງຄົມທີ່ສອງປະເທດຍາດມາໄດ້ໃນຊຸມປີຜ່ານມາ. ໂດຍສະເພາະແມ່ນຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ກໍຄືຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງພັກຄອມມູນິດຫວຽດນາມຄັ້ງທີ 14 ໃນເດືອນມັງກອນທີ່ຜ່ານມາ. ການຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຂອງສະຫາຍເລຂາທິການໃຫຍ່ ໂຕເລິມ ໃນຄັ້ງນີ້ ເປັນຂີດໝາຍປະຫວັດສາດອັນສຳຄັນໃນການເສີມຂະຫຍາຍ ແລະ ເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມໃຫ້ແຕກດອກອອກຜົນຍິ່ງໆຂຶ້ນ ແລະ ເປັນຄະນະຜູ້ແທນຂັ້ນສູງຂອງຕ່າງປະເທດຄະນະທຳອິດ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວໄດ້ຕ້ອນຮັບ ພາຍຫຼັງກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ໃນເວລາດຽວກັນ, ສາທາລະນະລັດປະຊາທິປະໄຕປະຊາຊົນລາວ ກໍເປັນປະເທດທຳອິດໃນການເຄື່ອນໄຫວຕ່າງປະເທດຂອງສະຫາຍເລຂາທິການໃຫຍ່ ໂຕເລິມ ພາຍຫຼັງໄດ້ຮັບຕຳແໜ່ງເປັນເລຂາທິການໃຫຍ່ອີກສະໄໝໜຶ່ງ. ສິ່ງດັ່ງກ່າວເປັນການສະແດງເຖິງຄວາມເອົາໃຈໃສ່ ແລະ ການໃຫ້ຄວາມສຳຄັນແບບພິເສດຂອງພັກລັດຫວຽດນາມ ທີ່ມີຕໍ່ພັກລັດລາວ ແລະ ເປັນສິ່ງຢັ້ງຢືນຢ່າງມີຊີວິດຊີວາເຖິງຄວາມສາມັກຄີພິເສດທີ່ຫາຍາກຂອງຄວາມຜູກພັນຂອງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ. ພ້ອມດຽວກັນນີ້, ສອງຝ່າຍໄດ້ສະແດງຄວາມປີຕິຍິນດີ ແລະ ຕີລາຄາສູງຕໍ່ສາຍພົວພັນແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງປະເທດລາວ-ຫວຽດນາມ ທີ່ສືບຕໍ່ມີການຂະຫຍາຍຕົວຢ່າງຮອບດ້ານເລິກເຊິ່ງ, ກ້າວສູ່ລະດັບສູງໃໝ່ ແລະ ມີຄຸນນະພາບໃໝ່ໃນທຸກຂົງເຂດວຽກງານ, ເຊິ່ງໄດ້ກຳນົດທິດທາງຍຸດທະສາດໃນການຮ່ວມມືໃນໄລຍະໃໝ່ ໃຫ້ມີຄວາມແທດເໝາະກັບຕົວຈິງ ແລະ ມີໝາກຜົນອັນສູງກວ່າເກົ່າ. ໃນການຊຸກຍູ້ບັນດາໂຄງການຮ່ວມມືດ້ານເສດຖະກິດ, ວັດທະນະທຳ ແລະ ວິທະຍາສາດເຕັກນິກໃຫ້ມີຄວາມຄືບໜ້າ ແລະ ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດໃຫ້ນັບມື້ນັບຫຼາຍຂຶ້ນ ເປັນຕົ້ນ ໂຄງການທ່າເຮືອວຸ່ງອ່າງ, ໂຄງການພັດທະນາເສັ້ນທາງລົດໄຟວຽງຈັນ-ທ່າແຂກ-ວຸ່ງອ່າງ, ໂຄງການສ້າງສາຍສົ່ງໄຟຟ້າ 500 ກິໂລວັດ ແຕ່ພາກເໜືອຂອງລາວໄປຫາພາກເໜືອຂອງຫວຽດນາມ, ໂຄງການສ້າງເສັ້ນທາງມິດຕະພາບລາວ-ຫວຽດນາມ ລຽບຕາມບໍລິເວນຊາຍແດນທີ່ມີຄວາມຍາວປະມານ 200 ກິໂລແມັດ ຢູ່ເບື້ອງລາວ, ໂຄງການສ້າງສາງເກັບນ້ຳມັນ ຫຼື ການສ້າງລະບົບທໍ່ສົ່ງ, ໂຄງການສ້າງມະຫາວິທະຍາໄລມິດຕະພາບລາວ-ຫວຽດນາມ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອື່ນໆ, ລວມທັງການກະກຽມຄວາມພ້ອມຮອບດ້ານເພື່ອສະເຫຼີມສະຫຼອງປີສາມັກຄີມິດຕະພາບລາວ-ຫວຽດນາມ 2027 ເນື່ອງໃນໂອກາດວັນສ້າງຕັ້ງສາຍພົວພັນການທູດຄົບຮອບ 65 ປີ ແລະ ວັນລົງນາມສົນທິສັນຍາມິດຕະພາບ ແລະ ການຮ່ວມມືຄົບຮອບ 50 ປີ. ພາຍຫຼັງສຳເລັດການພົບປະ, ສະຫາຍ ທອງລຸນ ສີສຸລິດ ແລະ ສະຫາຍ ໂຕເລິມ ໄດ້ເຂົ້າຮ່ວມເປັນສັກຂີພິຍານໃນພິທີລົງນາມເອກະສານຮ່ວມມືສອງຝ່າຍຈຳນວນຫົກສະບັບ ຄື ໜຶ່ງ ບົດບັນທຶກຄວາມເຂົ້າໃຈລະຫວ່າງກະຊວງສຶກສາທິການ ແລະ ກິລາ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງສຶກສາ ແລະ ກໍ່ສ້າງ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ວ່າດ້ວຍການສ້າງຕັ້ງມະຫາວິທະຍາໄລມິດຕະພາບລາວ-ຫວຽດນາມ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ສອງ ບົດບັນທຶກການມອບຮັບປຶ້ມລະຫວ່າງກະຊວງສຶກສາທິການ ແລະ ກິລາ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງສຶກສາ ແລະ ກໍ່ສ້າງ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ສາມ ແຜນການຮ່ວມມືປີ 2026 ລະຫວ່າງກະຊວງຍຸຕິທຳ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງຍຸຕິທຳ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ສີ່ ບົດບັນທຶກຄວາມເຂົ້າໃຈກ່ຽວກັບການຮ່ວມມືລະຫວ່າງແຂວງຫຼວງນ້ຳທາ ແລະ ແຂວງຟູເທາະ. ຫ້າ ບົດບັນທຶກຄວາມເຂົ້າໃຈກ່ຽວກັບການຮ່ວມມືລະຫວ່າງແຂວງບໍ່ແກ້ວ ແລະ ແຂວງຟູເທາະ ແລະ ຫົກ ບົດບັນທຶກຄວາມເຂົ້າໃຈກ່ຽວກັບການຮ່ວມມືລະຫວ່າງແຂວງຫຼວງພະບາງ ແລະ ແຂວງຟູເທາະ.